າຍສະບາຍດີພີ່ນ້ອງປ້ອງປາຍເບິດທຸກຄົນ. ອັນນີ້ກໍເປັນຄືສະຖານທີ່ທ່ຽວອີກແຫ່ງໜຶ່ງເນາະ. ບາງຄົນກໍຍັງມາບໍ່ຮອດ ບາງຄົນກໍມາຮອດ ແລ້ວກໍຝາກກົດໄລກົດແຊກົດຕິດຕາມຕໍ່ໄປເນາະ ແລ້ວກໍແຊໃຫ້ຄົນອື່ນໄດ້ຮັບໄດ້ຮູ້ ຟັງເບິ່ງໄດ້ເຫັນຄືກັນເນາະ. ຊາວບ້ານກໍຫຼົງທາງ ສອດຄົນສອດຄົນຄືເກົ່າ ຄືຜັບນ້ຳລອດ ເມືອງບົວລະພາເນາະ ແຂວງຄຳມ່ວນພີ່ນ້ອງ ເມືອງບົວລະພາ ແຂວງຄຳມ່ວນ. ຖ້າຜູ້ໃດສົນໃຈທ່ອງທ່ຽວ ຕິດຕໍ່ພໍ່ບ້ານມາໄດ້ເນາະ. ພໍ່ບ້ານພາທ່ຽວ ພາຊົມເບິ່ງທິວທັດທຳມະຊາດ ງາມພີ່ນ້ອງ ງາມຫຼາຍ. ນ້ຳຕົກ ເປັນນ້ຳຕົກ ຜັບນ້ຳລອດ ຜັບນ້ຳລອດຄືຢູ່ນີ້ງາມ. ຫຼັງຈາກເຮົາຂີ່ລົດເຂົ້າມາ ແລ້ວມາຈອດລົດ ເສຍເງິນຄ່າຜ່ານປະຕູ ຄົນໜຶ່ງ 50 ພັນ ແລ້ວກໍມາຈອດ ຈອດແລ້ວກໍຍ່າງລົດ ຍ່າງມາຕື່ມ 800 ແມັດພີ່ນ້ອງ ຍ່າງມາປະມານ 800 ແມັດ ມາຮອດນີ້ເນາະ. ແລ້ວກໍຈະມີເຮືອບໍລິການເຂົ້າໄປໃນພີ່ນ້ອງ ມີເຮືອບໍລິການເຂົ້າໄປໃນ ພາຍເຂົ້າໄປເນາະ. ແລ້ວກໍມີໂຄມ ມີໄຟສາຍຕິດຫົວເນາະພີ່ນ້ອງເນາະ. ສົນໃຈທ່ອງທ່ຽວເນາະ ມາໄດ້ເດີພີ່ນ້ອງເດີ ພໍ່ບ້ານຕິດຕໍ່ພໍ່ບ້ານໄດ້ ພໍ່ບ້ານຊິພາໄປພີ່ນ້ອງ ໄດ້ໄປເບິ່ງນຳກັນພຸ້ນນະ. ງາມພີ່ນ້ອງ ທຳມະຊາດງາມພີ່ນ້ອງ. ຖ້າຜູ້ໃດບໍ່ເຄີຍໄປເຄີຍມາກໍຕິດຕໍ່ໄດ້ເນາະ. ຜັບນ້ຳລອດເຊບັ້ງໄຟ ຜັບນ້ຳລອດເຊບັ້ງໄຟ ເມືອງບົວລະພາ ແຂວງຄຳມ່ວນ. ຜັບນ້ຳລອດເຊບັ້ງໄຟ ເມືອງບົວລະພາ ແຂວງຄຳມ່ວນ. ຈື່ໄວ້ເດີພີ່ນ້ອງເດີ ຈຳໄວ້ເດີ. ງາມ ທິວທັດທຳມະຊາດສວຍງາມ ລຶກ ນ້ຳຈະໄຫຼອອກມາໃນຖ້ຳນີ້ພີ່ນ້ອງ. ນີ້ ຖ້ຳນີ້ ນ້ຳໄຫຼອອກມາໃນນີ້ ງາມນະ ງາມ ງາມ ຊຸ່ມໆຢູ່. ໄປ ບາຍບາຍ.